ະບາຍເດີ ພີ່ໆນ້ອງໆເນາະ FC ພາຍໃນຫຼືຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະລະຊິພາທ່ານຜູ້ຊົມມາເກັບພາບບັນຍາກາດເນາະ ຢູ່ແຖວໆເສັ້ນທາງເລກທີ 13 ເດີ. ນີ້ລະ ຕັ້ງແຕ່ອະນຸສາວະລີເນາະ ທ່ານສຸພານຸວົງ ມາຮອດສີ່ແຍກໄຟແດງຫຼັກ 4 ເນາະ. ລະມັນຊິຈະເລີນສ່ຳໃດເນາະ ຖະໜົນຫົນທາງ ຫຼືວ່າຫ້າງຮ້ານ ເພິ່ນມີການພັດທະນາຈະເລີນຮຸ່ງເຮືອງໄປຮອດໃສແລ້ວເນາະ. ເບິ່ງນຳກັນເດີ. ປັດຈຸບັນນີ້ລະ ຢູ່ເຂດຫຼັກ 4 ເນາະ ຫຼັກ 4 ແຖວໆນີ້ລະ ແຖວໆສະໂມສອນຂອງສະໂມສອນຫ້ອງການປົກຄອງແຂວງເນາະ ຫຼັງໃໝ່. ເປັນຄືແນວນີ້ແຫຼະເດີທ່ານຜູ້ຊົມເດີ. ຕັ້ງຕໍ່ໜ້າໄປພຸ້ນກະຖືວ່າເປັນນັ້ນເນາະ ເປັນວົງວຽນສີ່ແຍກໄຟແດງເນາະ. ອັນນີ້ມັນເປັນຫ້າງຮ້ານຂອງເພິ່ນເນາະ ຂາຍລົດຂາຍລາງ. ມາເບິ່ງນີ້ລະ ເປັນພາບບັນຍາກາດຄວາມຈະເລີນຮຸ່ງເຮືອງເນາະ ແລ້ວກະຄວາມພັດທະນາຕົວເມືອງທ່າແຂກເຮົານີ້ລະ ມັນກ້າວໄປຮອດຂັ້ນຕອນໃດແລ້ວ ໄປໄດ້ຈັກເປີເຊັນ ຄວາມຮຸ່ງເຮືອງຈະເລີນ. ຄັນວ່າແລ້ວກະເລື່ອງຖະໜົນຫົນທາງນີ້ກະເນາະ ກະຖືວ່າພໍໄປພໍມາ ພໍໄປພໍມາລະ. ເພິ່ນກະຫາເຂົາເຮັດຢູ່ແລ້ວ ເພິ່ນເຮັດຢູ່ໃນຂອບເຂດ ແຕ່ແລ້ວກະທາງເທດສະບານຕົວເມືອງເນາະ ເພິ່ນຍັງບໍ່ໄດ້ເຮັດອອກນອກ. ຕາມແຜນເພິ່ນກະວ່າຊິເຮັດຕັ້ງແຕ່ຄຳມ່ວນໄປຫາສະຫວັນນະເຂດເນາະ ສະຫວັນນະເຂດກະເຮັດຕໍ່ ແຕ່ສະຫວັນນະເຂດກະໄປຮອດປາກເຊ ຕາມແຜນເພິ່ນຂຶ້ນໄວ້. ແຕ່ດຽວນີ້ລະ ເພິ່ນກຳລັງພັດທະນາໃນຕົວເມືອງນີ້ກ່ອນເນາະ ພັດທະນາໃນຕົວເມືອງ. ອັນນີ້ລະຄືວ່າຖະໜົນສຸພານຸວົງເນາະ ທີ່ວ່າຈຸດຢູ່ນີ້ລະເດີ ຢູ່ເດີ່ນອະນຸສາວະລີທ່ານໄກສອນເນາະ ພົມວິຫານ ຜູ້ນຳຂອງລາວ. ຄັນເຮົາລົງໄປທາງພຸ້ນກະຖືວ່າໄປໃສ່ ເຂົ້າໄປໃນຕົວເມືອງທ່າແຂກເນາະ ໃສ່ວົງວຽນຫຼັກ 2 ຈາກວົງວຽນຫຼັກ 2 ແລ້ວ ແລ້ວກະຄັນລະເຮົາຊິ ອັນນັ້ນເດີ ຄັນວ່າຊິຂຶ້ນໄປທາງແຖວພຸ້ນລະຂຶ້ນໄປມະຫາໄຊເນາະ ຍົມມະລາດ ຫົວພູນາກາຍ ລະຂຶ້ນໄປທາງເສັ້ນນີ້. ຄັນວ່າໄປທາງເສັ້ນນີ້ລະຖືວ່າໄປທາງເລກທີ 13 ລະລົງສະຫວັນນະເຂດເນາະ ລົງປາກເຊ. ນີ້ລະ ອັນນີ້ລະສີ່ແຍກ ອັນເດີ ສີ່ແຍກວົງວຽນຫຼັກ 2 ເດີ ວົງວຽນຫຼັກ 4 ຂໍອະໄພທ່ານຜູ້ຊົມ ເວົ້າຜິດພາດ. ນີ້ລະ ຄັນລົງໄປທາງພຸ້ນກະຖືວ່າລົງໄປທາງວຽງຈັນເນາະ ຂຶ້ນໄປພຸ້ນລະກະຖືວ່າມະຫາໄຊ ຍົມມະລາດ ຫົວພູນາກາຍເນາະ. ມັນຈະນີ້ຈຸດເປັນຈຸດໄຟແດງເລີຍເດີ ໄຟແດງຫຼັກ 4. ຜູ້ໃດເຄີຍຮູ້ເຄີຍເຫັນເນາະ ຄັນຖ້າຜູ້ໃດບໍ່ໄດ້ຮູ້ເຫັນແລ້ວກະມາເບິ່ງນຳກັນເນາະ. ກໍດຽວນີ້ບ້ານເມືອງເຮົາກະພັດທະນາໃກ້ຊິຮອດຄວາມຈະເລີນແລ້ວ. ຄັນວ່າສົມທຽບໃສ່ຄາວສະໄໝກ່ອນກະ ໂອ້ ເປັນທາງແດງເນາະ ສະໄໝກ່ອນເນາະ. ມັນເປັນທາງແດງ. ຄັນຊິຂຶ້ນໄປວຽງຈັນກະ 3 ເດືອນຈັ່ງໄດ້ຮອດ ທ່ານຜູ້ຊົມ. ອັນນີ້ມັນກະເປັນປ້າຍທາງລັດວິສາຫະກິດເພິ່ນເນາະ. ເພິ່ນກະເປັນຮ້ານກໍ່ສ້າງ ຂາຍລົດໄຖນາເດີນຕາມ ຂາຍລົດໄຖນາເດີນຕາມທຸກຊະນິດ ພ້ອມເຄື່ອງອາໄຫຼ່. ໂປຣໂມຕ້າມາຫຍັງນະເນາະ. ອັນນີ້ລະຊິພາທ່ານຜູ້ຊົມເກັບພາບບັນຍາກາດເນາະ ຕາມເສັ້ນທາງ ແຕ່ສີ່ແຍກໂຮງຮຽນຫຼັກ 4 ເນາະ ໄປຫາສີ່ແຍກວົງວຽນຫຼັກ 2 ເນາະ. ເອົາ ໄປເບິ່ງພ້ອມກັນເລີຍເນາະ ວ່າເພິ່ນພັດທະນາຮອດຂັ້ນຕອນໃດແລ້ວ. ນັ້ນເປັນບັນຍາກາດຍາມຄ່ອຍຄ່ຳລົງແລງເດີທ່ານຜູ້ຊົມເດີ. ຢູ່ລາວໆປະມານ 4 ໂມງເຄິ່ງ ຫຼື 5 ໂມງເນາະ. ທາງພໍ່ບ້ານພາເລາະກໍບໍ່ໄດ້ໄປໃສ ວ່າຊິອອກໄປຖ່າຍທຳຢູ່ພູຢູ່ຜາ ກໍມັນ ຊ່ວງນີ້ລະມັນໄປຍາກເນາະທ່ານຜູ້ຊົມເນາະ. ຍາກ ຍາກອີ່ຫຼີລະ ເພາະວ່າລົດຫຼາຍ ລົດຫຼາຍ ລົດປະເພດລົດຂົນສົ່ງ ມັນຈັກມາແຕ່ໃສ ຫຼາຍຜິດປົກກະຕິເນາະ. ຕາມເສັ້ນທາງນີ້ ແຕ່ທ່າແຂກເນາະ ໄປຈົນຮອດມະຫາໄຊ ຍົມມະລາດ ຄືວ່າບໍ່ໄດ້ຂາດສາຍເລີຍ. ສ່ວນຫຼາຍມັນມີລົດຕູ້ເທນເນີ ລົດ 12 ລໍ້ ລົດຫຍັງ ລົດພ່ວງ ລົດຫຍັງຫັ້ນລະເນາະ. ສ່ວນຫຼາຍພາຍມາ ສ່ວນຫຼາຍມັນຊິເປັນລົດຂົນສົ່ງສິນຄ້າເນາະ ເປັນຂົນສົ່ງສິນຄ້າຈາກປະເທດເພື່ອນບ້ານ ຄືປະເທດໄທ ເປັນທາງຜ່ານ ຜ່ານລາວ ໄປ ສສ ຫວຽດນາມ. ຕາມພໍ່ບ້ານພາເລາະເບິ່ງນີ້ລະ ມັນຊ່ວງນີ້ຜິດປົກກະຕິເນາະ ເພາະວ່າເພິ່ນມີບັນຫາດຽວລະຫວ່າງທາງອີ່ຫຍັງເນາະ ຂ້າມດ່ານບໍ່ໄດ້ເນາະ ຢູ່ທາງໃຕ້ພຸ້ນນະ. ຄືໄດ້ຍິນເພິ່ນເວົ້າຈັ່ງຊັ້ນລະ ແລ້ວເພິ່ນລະທະລຸມາທາງຝັ່ງລາວ ເພາະວ່າລາວເຮົາກໍເປັນທາງຜ່ານ ຊິໄປຫວຽດນາມເນາະ ເອົາສິນຄ້າແຕ່ປະເທດເພື່ອນບ້ານແຕ່ໄທພຸ້ນລະ ຂຶ້ນຫວຽດນາມ ມັນລະລົດຫຼາຍທ່ານຜູ້ຊົມ. ເຮົາກໍບໍ່ກ້າສ່ຽງ ເຮົາຂີ່ລົດຈັກໄປຕາມເສັ້ນທາງນີ້ ເຮົາກໍຢ້ານເນາະ. ລົດຫຼາຍແທ້ລະວ່າ ຈົນບໍ່ມີບ່ອນວ່າງເລີຍ. ຖ້າຜູ້ໃດເຫັນຄລິບທາງພໍ່ບ້ານພາເລາະນີ້ ກໍຖ້າຫຼີກລ່ຽງໄດ້ກໍຢາກໃຫ້ຫຼີກລ່ຽງເດີ. ໄປທາງເລກທີ 12 ແຕ່ວົງວຽນຫຼັກ 4 ຂຶ້ນໄປຫາຍົມມະລາດ ຫົວພູນາກາຍບໍ່ ຫຼືມະຫາໄຊ. ຊ່ວງນີ້ລະກໍບໍ່ຢາກ ເອົາແລ້ວກໍຫຼີກໄດ້ກໍບໍ່ຢາກໃຫ້ໄປລະ ລົດຫຼາຍແທ້ຫຼາຍວ່າ ຕິດກັນໄປເລີຍ ບໍ່ໄດ້ຂາດສາຍໄລຍະ. ທ່ານຜູ້ຊົມເອີຍ ຜ່ານມາກໍຫຼາຍຢູ່ ແຕ່ກໍບໍ່ຫຼາຍສ່ຳດຽວນີ້ ດຽວນີ້ລະຫຼາຍຜິດປົກກະຕິ. ນີ້ລະ ຮອດນີ້ລະເດີ ຮອດໂນນຫຼັກ 2 ເນາະ. ໂນນຫຼັກ 2 ກໍເປັນຄືຈັ່ງຊີ້ລະເດີ ນີ້ເດີ. ສອງຂ້າງທາງ ທາງມັນເປັນທາງສີ່ເລນເດີ ທາງເບຕົງ ສີ່ເລນ.